ນ້ອງເອີຍເນາະ. ມັນຊິເປັນຕາລອດຢູ່ບໍ່ປີນີ້ເນາະ? ບໍ່ຈັນຂຶ້ນເລີຍ. ເອົາ ອ້າຍຂຶ້ນກ່ອນ ຂຶ້ນກ່ອນ. ຂຶ້ນນັ່ງຢູ່ເທິງກໍໄດ້ເນາະ. ໂອ້ ເພິ່ນຈຸໄຟຢູ່ເທິງພຸ້ນເດ້ພີ່ນ້ອງ. ໂອ້ ລະວັງເດີ ກາງຄ່ຳກາງຄືນເນາະ. ໂອ້ ອັນນັ້ນເປັນຫ້ອງໜຶ່ງບໍ່ອ້າຍ? ຫ້ອງມັນນັ້ນແຫຼະ ໃຫ້ມັນນອນຫ້ອງນັ້ນ. ອັນນີ້ເປັນຫ້ອງອັນທາງອ້າຍເພິ່ນ ກາງຄືນ. ຝົນຕົກມັນບໍ່ປຽກບໍ່ໂທບໍ່ອ້າຍ? ປຽກຫັ້ນແຫຼະ ບໍ່ຈັນເອີຍ. ໂອ້ຍ ພີ່ນ້ອງເອີຍ ຝົນຕົກຊຸດທີ່ແລ້ວຫັ້ນເປີດຫຼັງຄາໄປ. ນີ້ເອົາຂຶ້ນໃໝ່ ນີ້ເຮັດໃໝ່. ໂອ້ ບໍ່ຈັນບໍ່ຂຶ້ນບໍ່ນັ່ງ? ໂອ້ ໄດ້ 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 ເຮົາໄດ້ແລ້ວ. ຂຶ້ນສ່ຳນີ້ກໍໄດ້ແລ້ວເນາະ ບໍ່ເປັນ. ເມື່ອກ່ອນນັ້ນອ້າຍໄປຢູ່ບ້ານໃດ? ຢູ່ໄທພຸ້ນແຫຼະ ຢູ່ກຸງເທບ ມາກຸງເທບ. ໂອ້ ຊິແມ່ນເປັນມາແຕ່ກຸງເທບພຸ້ນບໍ່ນີ້? ໂດຍ ເປັນຢູ່ກຸງເທບພຸ້ນແຫຼະ 3-4 ປີ 3 ປີ. ໄປເຮັດວຽກຫຍັງອ້າຍຢູ່ພຸ້ນ? ເຮັດໂຮງງານຕູ້ເຊື່ອມເຫຼັກ. ໄປເຮັດວຽກນີ້ກໍສັ່ນແບບນີ້ບໍ່ ຢູ່ໄທ? ໂດຍ ໂດຍ. ມັນເຮັດບໍ່ໄດ້ແລ້ວບາດນີ້ ເຮັດບໍ່ໄຫວແລ້ວກໍເລີຍມາ. ເຮັດບໍ່ໄດ້ແລ້ວກໍເລີຍມາ. ເນາະ ຕິດຕາມເຂດນີ້ມາກະສັກພັກໜຶ່ງແລ້ວພີ່ນ້ອງເອີຍ ບໍ່ເຄີຍໄດ້ເຂົ້າມາຢ້ຽມມາຢາມມາຖ່າຍຈັກເທື່ອເນາະ. ມື້ນີ້ມີໂອກາດພີ່ນ້ອງເອີຍ ໄດ້ຜ່ານມາ ກະຊິອາສາມາທັກຖາມເບິ່ງເພີ່ມເຕີມອີກເນາະ ພີ່ນ້ອງເນາະ. ໂອ້ໂຕ ພີ່ນ້ອງເອີຍ ບັນຍາກາດຢູ່ກາງທົ່ງນາພີ່ນ້ອງເອີຍເນາະ ລົມພັດເຢັນຈ້ອຍໆເນາະ. ລົມພີ່ນ້ອງເອີຍ ມື້ນີ້ຝູງງົວຝູງຄວາຍຫຍາບໆ ວ່າຊັ້ນຊະເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນ ເຈີກັນກັບບ່າວຈັນຄືເກົ່າພີ່ນ້ອງເອີຍເນາະ. ພໍ້ກັນມື້ນີ້ທາງບ່າວຈັນຂໍນຳສະເໜີຄອບຄົວສອງອ້າຍນ້ອງພີ່ນ້ອງເອີຍເນາະ. ເລື່ອງລາວກະບ່າວຈັນຍັງບໍ່ທັນຮູ້ທີ່ໄປທີ່ມາ ຈັກເພິ່ນເປັນໄປມາແນວໃດພີ່ນ້ອງເອີຍເນາະ. ມື້ນີ້ຊິມາຖາມມາໄຖ່ເພີ່ມເຕີມອີກ ເພາະວ່າໝູ່ຫຼາຍຄູ່ຫຼາຍຄົນກໍວ່າ ໂອ້ຍ ວ່າຊັ້ນເນາະ ເຂົ້າມາຊ່ອຍກັນແດ່ວ່າຊັ້ນພີ່ນ້ອງເອີຍ. ມື້ນີ້ກະແວະມາ ບັນຍາກາດຕອນທ່ຽງໆ ພີ່ນ້ອງເອີຍ ມື້ນີ້ເນາະ. ຄຽງກາຍເຂົ້າມາ ຈັກບ້ານຫຍັງເພິ່ນເອີ້ນເນາະ. ເອົາ ຊິມາຖາມເບິ່ງອີກລອບໜຶ່ງ. ໂຕ ມາ ສະບາຍດີບ່າວຈັນ. ສະບາຍດີ. ພໍ້ບ່າວຈັນເດີນໄດ້ເນາະ ບ່າວຈັນເນາະ. ໂອ້ ຮູ້ຈັກເຮົາເສີຍບໍ່ນີ້? ບໍ່ໄດ້ຮູ້ຈັກເສີຍ ຮູ້ຈັກແທ້ໆນີ້ແຫຼະ. ໂອ້ ຕິດຕາມຢູ່ເນາະຊະເນາະ. ໂອ້ຍ ຕາມມາ 3 ປີ 4 ປີແລ້ວ. ໂອ້ ພີ່ນ້ອງເອີຍ ລົມເນາະ. ໂດຍ ລົມອີ່ຫຼີພີ່ນ້ອງເອີຍ ລົມພັດຕຶງໆເນາະ ເຢັນຈ້ອຍໆນີ້. ສົມເພິ່ນສາເພິ່ນລືເນາະ ບ່າວຈັນເນາະ. ຮະ? ສົມເພິ່ນສາເພິ່ນລືເດ້ເນາະ ຄົນເອວດີໃຈກວ້າງແຕ່ວ່າ. ໂອ້ຍ ພີ່ນ້ອງເອີຍ ໂດຍໆ ມື້ນີ້ເດີນທາງມາຫາເຈົ້າມື້ນີ້ເນາະ. ໂດຍ. ເອົາ ມີໝ່ອງນັ່ງຢູ່ບໍ່ເນາະ? ນັ່ງກ່ອນກໍໄດ້ອ້າຍ. ເອົາຕຽງເອົາຫຍັງມານັ່ງເບິ່ງຢູ່. ໂທ້ ພີ່ນ້ອງເອີຍ ເນາະ. ໂອ້ຍ ພີ່ນ້ອງເອີຍ ນັ່ງຫັ້ນກໍໄດ້ ນັ່ງຫັ້ນກໍໄດ້. ບໍ່ເປັນຫຍັງ ເຮົາບໍ່ເປັນຫຍັງເນາະ ພີ່ນ້ອງເນາະ. ໂດຍ ສະບາຍດີເດີ ທາງເອື້ອຍເດີ ທາງນີ້ເນາະ ພີ່ນ້ອງເນາະ. ເຫັນແຕ່ໃນຄລິບ ເຮົາກໍບໍ່ໄດ້ເນາະ ບໍ່ໄດ້ເຂົ້າມາຈັກເທື່ອ. ພາກັນຢູ່ເຮືອນຄືເກົ່າມື້ນີ້ເນາະ. ກຳລັງວ່າເອື້ອຍກຳລັງວ່າຊິເຂົ້າໃນບ້ານ. ໂອ້ ມັນບໍ່ສະບາຍມາໄດ້ 5-6 ມື້ນີ້ແຫຼະ. ແລ້ວກໍບໍ່ຢາກດີປານໃດຫັ້ນແຫຼະ. ມັນເປັນແນວໃດກໍໃນຮ່າງກາຍ? ມັນມີແຕ່ເຈັບຕາມອັນນີ້ແຫຼະ ກະຕົນກະໂຕເນາະ. ໂດຍ ເຈັບເສັ້ນເຈັບເອັນເນາະ. ເໝືອນປວດຄີງອີ່ສັງຫັ້ນນະ. ແລະ ຄັນວ່າອັນນັ້ນກະ ຄັນວ່າໄຂ້ກໍບໍ່ແມ່ນ. ປວດແລ້ວກໍລອຍລົງເບິດແຫຼະ. ໂອ້ ເວລາກໍ ຄັນວ່າກິນຢາເຂົ້າໄປນີ້ ກາງຄືນນີ້ກະຊ່ວງຕື່ນເຊົ້າມາ ພໍປະມານ 10 ໂມງນີ້ຢາເບິດພິດແລ້ວກໍເອົາອີກ. ເອົາອີກເນາະ. ເອົາອີກເລີຍເດ້ນີ້ ເອົາອີກເລີຍ. ຢາກໍເບິດ ກໍຊິໄປຫາຢາແດ່ ກໍຊິໄປຖາມໝໍເບິ່ງແດ່ ເປັນແນວໃດ ກໍໄປສັກຢາໄດ້ບໍ່. ໄປສັກຢາຕື່ມແດ່. ອ້າວ ພີ່ນ້ອງເອີຍເນາະ ອັນນີ້ກ່ອນອື່ນເດີເນາະ ຂໍຖາມບ້ານຖາມເມືອງແດ່ອ້າຍ. ອັນນີ້ເນາະ ເພິ່ນເອີ້ນບ້ານຫຍັງກໍອັນນີ້? ບ້ານຫຍັງເອີຍ? ບ້ານ ຄຸ້ມ 2 ບ້ານມະນີວົງໄຊ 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 ຂຶ້ນກັບເຊໂນເຮົານີ້ເນາະ. ໂດຍ ທາງເຮົາເຂົ້າມາເດ້. ອໍ ພີ່ນ້ອງເອີຍ ກະອັນເປັນວັດເປັນວາຍັງບໍ່ເຄີຍເຂົ້າມາຈັກເທື່ອເນາະ. ຄືມາອັນພັກເຊົາຢູ່ອັນໄກແທ້. ມັນບໍ່ມີໝ່ອງພັກໝ່ອງເຊົານີ້ແຫຼະ ວ່າຊັ້ນ. ຢູ່ໃນບ້ານພຸ້ນບໍ່ມີບໍ່ເຮືອນຊານ? ບໍ່ມີເຮືອນ ບໍ່ມີຊານນຳເພິ່ນນີ້ແຫຼະ. ອາໄສພັກຢູ່ໄຮ່ປາຍນາເພິ່ນ. ອັນນີ້ກະເປັນໄຮ່ເປັນນາເຈົ້າເອງບໍ່? ກໍຂໍເພິ່ນຢູ່. ໂອ້ ຂໍເພິ່ນຢູ່. ໂດຍ ໂດຍ ພີ່ນ້ອງເອີຍ ໄກ່ກາໝູໝາເປັດໄກ່ນີ້ເດ້ຊັ້ນເນາະ. ຂອງຂ້ານ້ອຍເອງດອກ. ອໍ ມາເວົ້າງ່າຍໆນີ້ ມາເພິ່ງທີ່ ໄກ່ການີ້ຂອງເອື້ອຍນະ ວ່າຊີ້ຊະ. ຂອງເອື້ອຍ ອັນນີ້ນ້ອງ ອັນນີ້ກໍຫາກະມາ. ສັກກໍຊິປະມານໄດ້ບໍ່ 15 ມື້ບໍ່ຫຳ. ຈາກກັນແຕ່ນ້ອຍພຸ້ນ ຫາກະມາ ຫາກະມາ ໂດຍ ໂຄຈອນມາຢູ່ນຳກັນ ມາຕະຫຼອດ. ແຕ່ວ່າບໍ່ມີທີ່ຢູ່ ອັນທີ່ພັກໂຕນີ້ຫຍັງກໍຂໍເພິ່ນ ວ່າຊັ້ນຊະ. ຈາກກັນແຕ່ນ້ອຍ ມັນກໍເຫັນທັງໂທຫາກັນຊື່. ຈາກກັນແຕ່ພໍ່ແຕ່ແມ່ຕາຍແລ້ວພຸ້ນລະ. ເອົາເນາະ ກ່ອນອື່ນກໍທຳຄວາມຮູ້ຈັກກັນກ່ອນເນາະອ້າຍເນາະ. ໂດຍ ຂໍໂທດຂໍອະໄພເດີອ້າຍເດີ. ອັນ ອ້າຍຊື່ຫຍັງເກາະ? ຊື່ອາດ. ຊື່ອ້າຍອາດ. ໂດຍ ເນາະ ອາດສະພັງທອງ ອາດອັນນີ້ເນາະ ອາດ ສະພັງທອງ ອາດສະອາດສະອ້າງນີ້ບໍ່? ໂດຍ ໂອ້ ອ້າຍອາດ ບໍ່ຈັກໃສ່ຈັ່ງໃດກໍໃສ່. ອ້າຍອາດຈັກປີແລ້ວອ້າຍ? 50 ແລ້ວ ບໍ່ທັນໄດ້. ໂອ້ 50 ປີແລ້ວນີ້ເນາະ. ໂດຍ ໂດຍ ພີ່ນ້ອງເອີຍ. ເອົາ ອັນ ເຫັນໃນຄລິບ ເຫັນອ້າຍສັ່ນຢູ່ແບບນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ ຜູ້ໃດເຂົ້າມາກໍ ມັນເປັນຈັ່ງໃດອ້າຍເນາະ? ມັນເປັນແຕ່ເກີດພຸ້ນບໍ່ ອັນນີ້ ຫຼືວ່າແນວໃດ? ເປັນມາໄດ້ 3 ເຂົ້າ 4 ປີແລ້ວ ວ່າຊັ້ນເດີ. ອໍ ຫາກະເປັນແຫຼະ ເປັນໄດ້ 3-4 ປີນີ້ແຫຼະ. ເພິ່ນວ່າເປັນໂລກພາກິນສັນ. ຮະ? ເພິ່ນວ່າເປັນໂລກພາກິນສັນ. ພະກິນສັນ. ພາກິນສັນ. ພາກິນສັນ. ໂດຍ ໂລກພາກິນສັນ ພີ່ນ້ອງເອີຍ. ໂດຍ ກ່ອນມັນຊິກຳເນີດເກີດເປັນແບບອັນສັ່ນນີ້ ມັນເປັນຈັ່ງໃດກໍອ້າຍສອນໃຫ້ຟັງແດ່ດູຫັ້ນເນາະ. ມັນເລີ່ມເປັນແຕ່ໃນນິ້ວມືຊີ້ນີ້ ມັນກະດິກຄ່ອຍໆເອງ. ອໍ ຄ່ອຍຕິງນ້ອຍໆ ໂດຍ ຄ່ອຍໆ ໂດຍ ຕິງຄ່ອຍໆ ແລ້ວມັນກະລາມມາເລື້ອຍ. ອໍ ເພີ່ມຂຶ້ນໄປເລື້ອຍ. 3-4 ປີແລ້ວເນາະ. ໂດຍ ເປັນມານີ້ ເປັນສັ່ນຢູ່ແບບນີ້ເລີຍ. ເວລາເຮົານອນເດ້ ເວລານອນນີ້ ຫຼັບນີ້ກໍບໍ່ສັ່ນ. ຄຳວ່າເຮົາຫຼັບ ເວົ້າງ່າຍໆ ເສັ້ນປະສາດນັ້ນເນາະ. ໂດຍ ເສັ້ນອັນນີ້ພີ່ນ້ອງເອີຍ. ອໍ ຄິດເຫັນພໍ່ຕູ້ທີ່ບ່າວຈັນເຄີຍໄປຊ່ອຍເຫຼືອເພິ່ນຢູ່ທ່ານໜຶ່ງ. ສະຫວັນນະເຂດ. ແມ່ນຢູ່ບ້ານອັນນັ້ນພີ່ນ້ອງເອີຍເນາະ ແບບດຽວນີ້ແຫຼະ. ໂດຍ ຂ້ານ້ອຍກໍຕິດຕາມຄລິບບ່າວຈັນຢູ່. ໂອ້ ລາວສັ່ນແບບນີ້ແຫຼະພີ່ນ້ອງ ພໍ່ຕູ້ ຄືຂ້ານ້ອຍນີ້ລະ ພໍ່ຕູ້ອໍ ອັນນັ້ນກໍພໍ່ຕູ້ອໍ ແຕ່ວ່າເພິ່ນຊິເຖົ້າກວ່າ ແຕ່ວ່າສັ່ນແບບນີ້ແຫຼະ. ນັ່ງເບິດ ເອົາມືຄຶງໄວ້ພຸ້ນແຫຼະ ແຕ່ລະມື້ນະ ຄຶງໄວ້ແບບນີ້ບໍ່ອ້າຍ? ເບິ່ງ ຂໍອະນຸຍາດເດີ ຂໍຈັບ. ມັນກໍສັ່ນເບິດເລີຍ. ບໍ່ຢູ່ດອກ ຄຶງກໍບໍ່ຢູ່ ຍິ່ງຄຶງຍິ່ງສັ່ນ. ບໍ່ໄດ້ມີຫືດມີຢາກິນບໍ່ອ້າຍ? ກິນຢູ່ ທາງຜູ້ໃຫຍ່ໃຈດີ ທາງເບົາລີເພິ່ນຝາກມາໃຫ້. ອໍ ເປັນນີ້ໃດກິນລົງໄປລະ? ກິນກະຫາກກິນໄດ້ສາມເມັດ. ມັນດີຂຶ້ນຢູ່ບໍ່? ມັນສັ່ນຄ່ອຍລົງບໍ່ ຫຼືວ່າຄືເກົ່າ? ຍັງເວົ້າບໍ່ທັນໄດ້ ບໍ່ທັນໄດ້ ຍັງຄົງທີ່ຢູ່. ຕ້ອງອັນໃຊ້ເວລາແດ່ເນາະ ໂດຍ ພີ່ນ້ອງເນາະ ຕ້ອງກິນໄປເລື້ອຍໆ. ມີ FC ເພິ່ນແນະນຳມາວ່າ ກິນປະມານ 2-3 ເດືອນພຸ້ນແຫຼະ ຈຶ່ງຊິຮູ້ຜົນວ່າຊັ້ນ. ໂອ້ຍ ກິນເດີ ກິນໄປຢູ່. ເອົ້າ ເວົ້າງ່າຍໆນີ້ ທາງອ້າຍນີ້ ຄືກັບມາຢູ່ນຳເອື້ອຍເນາະ. ໂດຍ ອັນນີ້ເພິ່ນເປັນເອື້ອຍຄີງໆນີ້ບໍ່? ເອື້ອຍຄີງໆນີ້ແຫຼະ. ອໍ ເອົາຟັງສຽງອ້າຍເພິ່ນດັງໆນີ້ເດີພີ່ນ້ອງເດີເນາະ ມັນຢາກລົມໆໃນມື້ນີ້ເນາະ. ເອື້ອຍແທ້ໆ ເອື້ອຍຄີງໆນີ້ແຫຼະ ເອື້ອຍທີ່ຜົວຈັນຕີເງິນອອກນີ້ແຫຼະ ພໍ່ດຽວແມ່ດຽວກັນນີ້ແຫຼະ. ອໍ ເມື່ອກ່ອນນັ້ນອ້າຍໄປຢູ່ບ້ານໃດ? ຢູ່ໄທພຸ້ນແຫຼະ ຢູ່ກຸງເທບ ມາກຸງເທບ. ໂອ້ ຊິແມ່ນເປັນມາແຕ່ກຸງເທບພຸ້ນບໍ່ນີ້? ໂດຍ ເປັນຢູ່ກຸງເທບພຸ້ນແຫຼະ 3-4 ປີ 3 ປີ. ໄປເຮັດວຽກຫຍັງອ້າຍຢູ່ພຸ້ນ? ເຮັດໂຮງງານຕູ້ເຊື່ອມເຫຼັກ. ອໍ ບໍ່ຂໍເອີ່ຍຊື່ເພິ່ນເນາະ ບໍ່ຂໍເອີ່ຍຊື່ເພິ່ນກໍໄດ້ເນາະ. ໂດຍ ບໍ່ເອີ່ຍກໍຢ່າເນາະ ແຕ່ວ່າຢູ່ເຂດໃດກໍຢູ່? ຢູ່ເຂດໜອງແຂມ. ໂອ້ ແຖວໂຮງງານໄທເລເທີ ແຖວພຸ້ນແຫຼະອັນນີ້ເນາະ ເພາະວ່າທາງບ່າວຈັນເຄີຍຢູ່ໜອງແຂມກໍໄດ້ເນາະ ໄປຢູ່ພຸ້ນກໍຫຼາຍປີເຕີບ ບ່າວຈັນກໍໄດ້ເນາະ. ໂດຍ ເຄີຍສູ້ຊີວິດຢູ່ທາງນັ້ນກໍສົມໂຕຢູ່ໄດ໋ ບ່າວຈັນກໍໄດ້ເນາະ. ໂດຍ ແລະ ອັນຄອບຄົວເດອ້າຍ ບໍ່ມີບໍ່? ເຄີຍມີວ່າຕັ້ງແຕ່ອາຍຸ 17 18 ພຸ້ນແຫຼະ ແລ້ວກໍເລີກລາກັນໄປ ແລ້ວກໍບໍ່ມີເລີຍ. ອໍ ມີລູກມີເຕົ້ານຳກັນຢູ່ບໍ່? ມີລູກຄົນດຽວ. ປັດຈຸບັນນີ້ເພິ່ນເອົາຄອບຄົວໃໝ່ແລ້ວ? ກໍຊິປະມານນັ້ນແຫຼະ ເພາະວ່າຈາກກັນມາກໍ 20 ປາຍປີແລ້ວເນາະ. ກໍບໍ່ໄດ້ຕິດຕໍ່ຫາກັນເລີຍ? ບໍ່. ລູກເຕົ້າໄດ້ຊະເນາະ ເພິ່ນບໍ່ໄດ້ສືບຕໍ່ຫາເຈົ້າບໍ່? ກໍມີສືບມາຢູ່ບາງຄັ້ງຄາວ. ບາງຄັ້ງບາງຄາວເພິ່ນກໍສືບມາຢູ່ ຖາມຂ່າວຖາມຫຍັງຢູ່. ເປັນຜູ້ຍິງຜູ້ຊາຍອ້າຍ? ເປັນຜູ້ຍິງເຈົ້າ. ເປັນສາວໄດ້ລູກກັນເນາະ ຕາມເບິ່ງ. ໂອ້ ບໍ່ແມ່ນ 26 27 ແລ້ວບໍ່? ໄປເຮັດວຽກນີ້ກໍສັ່ນແບບນີ້ບໍ່ ຢູ່ໄທ? ໂດຍ ໂດຍ. ມັນເຮັດບໍ່ໄດ້ແລ້ວບາດນີ້. ເຮັດບໍ່ໄຫວແລ້ວກໍເລີຍມາ. ເຮັດບໍ່ໄດ້ແລ້ວກໍເລີຍມາ. ພາກັນຮຸບກັນຫອບມາຕັ້ງຫຼັກຢູ່ພີ້ບາດນີ້ເນາະ. ໂດຍ. ອັນພໍ່ແມ່ໄດ້ຊັ້ນອັນນີ້ເນາະ? ພໍ່ແມ່ກໍລົ້ມຫາຍຕາຍຈາກເບິດແລ້ວ. ແມ່ຕາຍແຕ່ອາຍຸຂ້ອຍກໍໄດ້ 9 ປີ 9 ປີພຸ້ນແຫຼະເນາະ ເອີຍເນາະ. ອີ່ແມ່ເສຍແຕ່ຂ້ອຍອາຍຸ 9 ປີ 8 ປີ 9 ປີເນາະ. ພໍ່ກໍປະມານ 22 23 ຕອນຜູ້ຂ້າອາຍຸ 22 23 ແລ້ວພໍ່ເສຍກໍໄດ້. ອັນອ້າຍເອື້ອຍນ້ອງຊຸມເຈົ້າໄດ້ມີຈັກຄົນ? ມີສາມຄົນ. ອີກຜູ້ໜຶ່ງໄປທາງໃດ? ຢູ່ວຽງ ຢູ່ທາງວຽງຈັນ. ອໍ ພີ່ນ້ອງເອີຍເນາະ ຍັງເຫຼືອສາມຄົນຄໍເລາະເນາະ. ໂດຍ ຍາດພີ່ນ້ອງ ພີ່ນ້ອງເອີຍ ແຕ່ວ່າ ໂດຍ ເພິ່ນກໍໄປທາງອື່ນຄືເວົ້າແຫຼະເນາະ. ໂດຍ. ເອົາລູກເອົາຜົວສ້າງຄອບຄົວຢູ່ທາງວຽງຈັນພຸ້ນ. ໂດຍ. ແຕ່ອັນເອື້ອຍໄດ້ຊະ ເອື້ອຍ ອັນລູກຜົວບໍ່ມີບໍ່? ເຄີຍມີຜ່ານມາ ຄອບຄົວກໍເພິ່ນເສຍຊີວິດ. ອໍ ຜົວ ໂອ້ ຜົວເສຍແລ້ວ. ອັນແບບທາຍາດທາຫຍັງບໍ່ມີບໍ່? ບໍ່ມີ. ມີກໍມີທ່ອນນີ້ແຫຼະ ນ້ອງຜູ້ນີ້ ແລ້ວກໍກັບຜູ້ຢູ່ວຽງ ຜູ້ຊາຍຄືກັນ. ບໍ່ໄດ້ວ່າລູກເຈົ້າຫັ້ນແມ່. ໂອ້ ເວົ້າລູກບໍ່? ແມ່ນ. ໂອ້ ລູກຫັ້ນກະຢູ່ປາກຊ່ອງຜູ້ໜຶ່ງ. ຢູ່ໄທຫັ້ນສີ່. ເປັນຜູ້ຍິງຫາສອງ ຜູ້ຊາຍນະສາມ. ແຕ່ວ່າເພິ່ນກໍໄປໃຜໄປມັນໝົດແຫຼະເນາະ. ໂດຍ ເຂົາກໍມີຄອບຄົວແລ້ວ ກໍຍັງແຕ່ຜູ້ຫຼານມີຄອບຄົວແລ້ວ. ເຂົາກໍທຳມາຫາກິນຂອງເຂົາເນາະ ຈັກຊິວ່າຈັ່ງໃດ ມັນຍັງຄິດບໍ່ໄດ້ຄືວ່າ. ໂດຍ ໂດຍ ໂດຍ. ບາງເທື່ອບາງຄັ້ງຄາວກໍບໍ່ຕິລູກຂອງເຮົາບໍ່ມີ ບາງເທື່ອເຂົາກໍໃຫ້ພັນໜຶ່ງ 2000 ໄປຊັ້ນແຫຼະ. ແມ່ນ ກໍເພິ່ນກໍຊິຫາລ້ຽງຄອບລ້ຽງຄົວເພິ່ນໄປເນາະ. ໂດຍ. ເຮົາກໍອາໄສຢູ່ແບບນີ້ ອັນນີ້ມາຢູ່ຈັກປີແລ້ວ ມາຢູ່ນີ້? ອັນນີ້ມາຢູ່ນີ້ຫາ 2 ປີ. ເວົ້າງ່າຍໆ ກໍຕໍ່ເຕີມຖຽງນາເພິ່ນຢູ່ນະເນາະ. ຖຽງນານີ້ ອັນນ່າ ເຮັດເອງ. ເຮັດເອົາເອງ ເອື້ອຍນັ້ນແຫຼະເຮັດເອົາເອງ. ຫາຕັດໄມ້ນຳຫ້ວຍນຳຮ່ອງແລ້ວມາເຮັດເອງ. ແລ້ວກໍຂໍດິນເພິ່ນຢູ່ ມີແຕ່ດິນຫຼໍ່ໆນີ້ແຫຼະ ຂໍເພິ່ນຢູ່. ແລ້ວເຮົາໄປຫາຕັດໄມ້ຕັດຫຍັງມາ ອັນສ້າງມຸງພັກນີ້ເນາະ. ໂດຍ. ພໍໄດ້ຫຼັບໄດ້ນອນນີ້ ພີ່ນ້ອງເອີຍ. ໂດຍ. ເຮັດເອົາເອງໝົດ. ພໍ່ຂໍໂທດເນາະ ຕອນເບິ່ງຄລິບຊຸມເຈົ້າແລກໆ ເຮົາຄິດວ່າສອງຜົວເມຍບໍ່ວ່າຊັ້ນເນາະ. ອັນນີ້ເປັນສອງອ້າຍນ້ອງເນາະ. ສອງອ້າຍນ້ອງ. ນ້ອງຊາຍ ອັນນີ້ເປັນເອື້ອຍ ອັນນັ້ນເປັນນ້ອງຊາຍ. ໂດຍ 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 ພີ່ນ້ອງ. ນ້ອງຊາຍຄີງໆ ພໍ່ດຽວແມ່ດຽວກັນ. ອັນສົມມຸດວ່າເຮົາຢາກໃຫ້ເຈົ້າພາເລາະເບິ່ງນີ້ ຍ່າງໄດ້ຢູ່ບໍ່ອ້າຍ? ໄດ້ຢູ່. ໄດ້ຢູ່ເນາະ. ໄປເນາະ ມາເບິ່ງຢູ່ ມາເບິ່ງກັນ ໄກ່ກາຈັກເທື່ອ ຢາກອັນ ຂໍເມືອຕົ້ມຈັກໂຕ ພີ່ນ້ອງເອີຍເນາະ. ມີແຕ່ໄກ່ຜູ້ໂອກໃຫຍ່ຊ່ຳເນາະ. ຕິ່ງຢູ່ແບບນີ້ເດ້ພີ່ນ້ອງເອີຍເນາະ ເພາະວ່າມັນເປັນອັດຕະໂນມັດເອງນະເນາະ ເວົ້າງ່າຍເນາະ ແບບວ່າຢູ່ແລ້ວມັນກໍ ມັນເປັນ ຄ້າຍໆ ແບບວ່າມັນເສັ້ນປະສາດເຮົາ. ອັນນີ້ບ່າວຕຽງເພິ່ນຊື້ມາໃຫ້ ຜ້າດຳອັນນີ້. ຜ້າບັດ ພໍໄດ້ກັ້ນລົມເນາະ. ໂດຍ. ກໍສະອາດສະອ້າງດີເດ້ພີ່ນ້ອງ ເດີນເຮືອນເດີນຊານລາວເນາະ ນີ້ ເປັນລະບົບລະບຽບໄກ່ກາ. ເຂົາບໍ່ໄດ້ເທົ່ານີ້ແລ້ວວ່າຊັ້ນ ໄດ້ກັບຄົນນັ້ນ. ເອົາ ໂດຍ ໂດຍ ອັນໄປເບິ່ງທາງໜ້າພຸ້ນກໍໄດ້ອ້າຍ ໄປເນາະ ຍ່າງໄດ້ຢູ່ເນາະ. ເວລາອັນເຂົ້າຫ້ອງນ້ຳຫ້ອງໃນໄດ້ຊະອ້າຍ ໄປອັນເຂົ້າຢູ່ໃສນີ້? ຫ້ອງນ້ຳສີຂຽວແຫຼະວ່າຊັ້ນ. ຮະ? ຫ້ອງນ້ຳສີຂຽວ. ແນວໃດກໍຫ້ອງນ້ຳ ຫ້ອງນ້ຳສີຂຽວ ມັນຂຽວຢູ່ໝ່ອງໃດ ໄປເຂົ້າໝ່ອງຫັ້ນ. ອໍ ແປວ່າມັນມືດ ມັນບໍ່ເຫັນໝ່ອງໃດແລ້ວເຂົ້າໝ່ອງຫັ້ນ. ໂດຍ. ທຳມະຊາດເນາະ. ໂດຍ. ຍັງບໍ່ມີຫ້ອງນ້ຳພີ່ນ້ອງເອີຍເນາະ. ແບບວ່າໝ່ອງໃດມັນອັນນ່າ ມັນຮົກເປັນໂປ່ງເປັນປ່າໄດ້ແມ່ນເຂົ້າໝ່ອງຫັ້ນ. ໂດຍ. ໃຊ້ແບບທຳມະຊາດກ່ອນ. ໂອ້ຍ ພີ່ນ້ອງເອີຍເນາະ. ແຕ່ວ່າອາກາດດີໆເດ້ພີ່ນ້ອງ ມື້ນີ້ເນາະ ລົມເຢັນໆ. ເພິ່ນກໍບໍ່ໄດ້ວ່າຢູ່ຊື່ໆເດ້ພີ່ນ້ອງເອີຍ. ອັນນີ້ການປູກນີ້ ອ້າຍບໍ່ປູກ ຄືອັນເອື້ອຍ? ເອື້ອຍປູກ ແລ້ວຜູ້ຂາຍຫິ້ວນ້ຳມາຫົດຍາມມື້ເຊົ້າ. ປູກໝາກຄົງໝາກພິກ ຢ່ານະ ຕົ້ນກ້ວຍຕົ້ນອ້ອຍ. ຈິມີ ມຶງເດີເບິ່ງ ລະວັງເດີເຄີຍລະເນາະ ມັນຄິດວ່າຜີເດ້ພີ່ນ້ອງເອີຍ. ມັນບໍ່ແມ່ນວ່າຄິດວ່າເພິ່ນຫຼໍ່ເດ້ເນາະ. ໂຕພີ່ນ້ອງ ບ່າວຈັນນີ້ມຸກຫຼາຍເນາະ ບ່າວຈັນເນາະ. ອັນນ້ຳໃນນີ້ເດ້ອ້າຍ ເອົາ ນ້ຳໃນໃສ? ຢູ່ສ້າງ ບ່າວຈັນ ສ້າງອັນນີ້ ໄປຫາບເອົານີ້ບໍ່? ໂດຍ. ອ້າຍກໍຫາບບໍ່ນີ້? ບໍ່ໄດ້ ເອື້ອຍໄດ້ຫາບ ຫາບບໍ່ໄດ້ດອກ ຫາບໄປເຫ່ຍພຸ້ນແຫຼະ. ມັນສັ່ນບໍ່ໄດ້ເນາະ. ໂດຍ. ພີ່ນ້ອງເອີຍເນາະ ນຶກວ່າເຈົ້າມີນ້ຳເປັນຂອງຕົວເອງອີ່ຫຍັງເດ້. ບໍ່ມີເນາະ ຕ້ອງໄປຕັກເອົາໃນສ້າງພຸ້ນ. ໃນສ້າງ. ເປັນນ້ຳສ້າງທີ່ເພິ່ນຂຸດກິນນ້ຳກິນຫຍັງນີ້ເນາະ. ໂດຍ. ກິນຢູ່ຫັ້ນ ອາບຢູ່ຫັ້ນ. ໂດຍ. ບ່າວຈັນເບິ່ງເຮືອນນຳບໍ່? ໂດຍ ໂດຍ ໂດຍ. ໄປເນາະພີ່ນ້ອງເນາະ ມັນຕີງສຽງບລອມບລອມຕ້ອມຢູ່ ຂ້ອຍຢ້ານອັນລົມຫູກຸດເອົາຫຼັງຄາໄປ ພໍແຮງນີ້ພີ່ນ້ອງເອີຍເນາະ. ມັນຊິເປັນຕາລອດຢູ່ບໍ່ປີນີ້ເນາະ? ບ່າວຈັນຂຶ້ນເລີຍ. ເອົາ ອ້າຍຂຶ້ນກ່ອນ ຂຶ້ນກ່ອນ ຂຶ້ນນັ່ງຢູ່ເທິງກໍໄດ້ເນາະ. ໂອ້ ເພິ່ນຈຸໄຟຢູ່ເທິງພຸ້ນເດ້ພີ່ນ້ອງ. ໂອ້ ລະວັງເດີ ກາງຄ່ຳກາງຄືນເນາະ. ມັນໄວຕໍ່ເຊື້ອເພີງແທ້ໆໄດ໋ນີ້ພີ່ນ້ອງເອີຍ. ຂໍອະນຸຍາດເດີ ຂຶ້ນເບິ່ງ ຂຶ້ນອັນໃຫ້ເພິ່ນເບິ່ງແດ່ເນາະ. ຂຶ້ນມາໂລດບ່າວຈັນເອີຍ ຂຶ້ນມາໂລດ. ໂອ້ຍ ມັນຊົງຂີ້ຫັກແທ້ອ້າຍນີ້. ບໍ່ ມຸງອັນ ອ້າຍມຸງ ອ້າຍຊິຢຽບມຸງລ້າງຖ້ວຍລົງບ່ວງນີ້ນະ. ຫາບນ້ຳຂຶ້ນມາຍັງບໍ່ຫັກ. ເບິ່ງຫັ້ນພີ່ນ້ອງ ແມ່ກໍຫາບນ້ຳຂຶ້ນ. ໄດ້ຢູ່ເນາະ ໄດ້ຢູ່ ເຫັນວ່າມັນເອັນໆໄປຊີ້ກໍທົນທານຢູ່ເດ້ພີ່ນ້ອງເອີຍ. ໂອ້ ອັນນັ້ນເປັນຫ້ອງໜຶ່ງບໍ່ອ້າຍ? ຫ້ອງມັນນັ້ນແຫຼະ ໃຫ້ມັນນອນຫ້ອງນັ້ນ. ອັນນີ້ເປັນຫ້ອງອັນທາງອ້າຍເພິ່ນ. ຕົວນີ້ເປັນໝ່ອງນອນຂອງເອື້ອຍເນາະ. ພີ່ນ້ອງເອີຍເນາະ ເປັນເຂົ້າຂອງສຳພາລະຂອງລາວຫັ້ນແຫຼະພີ່ນ້ອງເອີຍເນາະ. ເສື້ອຜ້າໜ້າແພຫັ້ນແຫຼະ ຄິດວ່າ 2-3 ປີຢູ່ນີ້ຫັ້ນແຫຼະວ່າຊັ້ນຊະ. ມັນກໍສະສົມເຄື່ອງນຸ່ງຂອງຖືເນາະ ຢູ່ນີ້ອີ່ຫຼີນີ້ພີ່ນ້ອງເອີຍ. ຟືນໄຟກາງຄ່ຳກາງຄືນ ຝົນຕົກມັນບໍ່ປຽກບໍ່ໂທບໍ່ອ້າຍ? ປຽກຫັ້ນແຫຼະບ່າວຈັນເອີຍ. ໂອ້ຍ ພີ່ນ້ອງເອີຍ ຝົນຕົກຊຸດທີ່ແລ້ວຫັ້ນເປີດຫຼັງຄາໄປ. ນີ້ເອົາຂຶ້ນໃໝ່ ນີ້ເຮັດໃໝ່. ໂອ້ ບ່າວຈັນບໍ່ຂຶ້ນບໍ່ນັ່ງ? ໂອ້ ໄດ້ ເຮົາໄດ້ແລ້ວ ຂຶ້ນສ່ຳນີ້ກໍໄດ້ແລ້ວເນາະ ບໍ່ເປັນຫຍັງພີ່ນ້ອງເອີຍເນາະ. ຂໍໂທດຂໍອະໄພອ້າຍຫຼາຍໆທີ່ຂໍອະນຸຍາດຖ່າຍທຳໃຫ້ພີ່ໃຫ້ນ້ອງເພິ່ນເບິ່ງເນາະ. ໂດຍ ບໍ່ເປັນຫຍັງບ່າວຈັນເອີຍ. ທຸກຊອກທຸກມຸມເລີຍພີ່ນ້ອງເອີຍ. ໂດຍ ເອົາຊີວິດຈິງມາເວົ້າບ່າວຈັນເອີຍ ບໍ່ໄດ້ວ່າເນາະ ບໍ່ໄດ້ເອົາຄວາມຜິດຕົວມາເວົ້າ. ບໍ່ໄດ້ຕົວະພີ່ຕົວະນ້ອງ ບໍ່ໄດ້ຕົວະບ່າວຈັນ ບໍ່ໄດ້ຕົວະສາຍບຸນທັງຫຼາຍ. ໂດຍ ເອົາຄວາມຈິງມາເວົ້າ. ເຮົາມີສ່ຳນີ້ເຮົາກໍບອກສ່ຳນີ້ເນາະ. ມີສ່ຳນີ້ກໍເວົ້າສ່ຳນີ້. ພີ່ນ້ອງ ເປັນຫຍັງເດໂຕນີ້ເນາະ ເຮົາສົງໄສໂຕທີ່ວ່າເຈົ້າສັ່ນໆນີ້ນະພີ່ນ້ອງເອີຍ ມັນເປັນນຳເຮັດວຽກໜັກໄປຈັກເນາະອ້າຍ. ແຕ່ເກົ່າເຈົ້າໄປເຮັດວຽກ ວຽກຫຍັງແດ່ຢູ່ໄທ? ຫຼາຍເດ້ ບ່າວຈັນ ຫຼາຍ ສົ່ງເຄື່ອງກໍ່ສ້າງກໍເຮັດ. ແບກນີ້ບໍ່? ແບກປູນ ແບກປູນ ແບກກໍເຮັດ. ອໍ ໜ້າຊິກ່ຽວກັບໂຕນັ້ນແຫຼະເນາະ. ໂດຍ ເພາະເຮົາແບກຫາມໜັກນີ້ມັນ ແລ້ວບັດພໍເຮົາອາຍຸຫຼາຍຂຶ້ນມາແລ້ວ ມັນຊິເຮັດໃຫ້ຮ່າງກາຍເຮົານີ້ສັ່ນ ມັນເຈັບ ມັນອັນນັ້ນບັດນີ້ນະ ມັນຕຶງ. ມັນຄ່ອຍສັ່ນຂຶ້ນເທື່ອລະໜ້ອຍ ເທື່ອລະໜ້ອຍເນາະ. ໂດຍ ລາວວ່າມັນເລີ່ມຈາກໂປ້ມືຕິ່ງນິດໆໆໆ ຈາກນິ້ວຊີ້ນີ້ວ່າຈັ່ງ ນິ້ວຊີ້ນິ້ວນີ້ມັນກະດິກແບບນີ້. ກະດິກຄ່ອຍໆ ແບບຊີ້ມັນແຮງ ແຕ່ຫຼາຍມື້ຫຼາຍວັນຂຶ້ນມາ ຫຼາຍເດືອນຫຼາຍປີມາກໍແຮງຂຶ້ນເລື້ອຍ ສັ່ນຂຶ້ນໄປຈົນຮອດແຂນຮອດຫຍັງນີ້ແຫຼະ. ລາມຂຶ້ນໄປເລື້ອຍ. ແລກໆ ເຈົ້າກໍບໍ່ໄດ້ຫາຫືດຫາຢາກິນບໍ່? ໂອ້ຍ ມັນກະບໍ່ໄດ້ເອົາໃຈໃສ່ຕົວເອງນະ ວ່າຈັ່ງໃດ ບໍ່ໄດ້ດູແລຕົວເອງ ເພື່ອຊິດູແລຕົວເອງກໍມັນກໍສາຍເກີນໄປແລ້ວ. ອໍ ເສັ້ນ ອັນນີ້ພີ່ນ້ອງ ເປັນນຳເສັ້ນເນາະ. ປະຕູກໍຕອນນັ້ນກໍຄິດເຫັນເດ້ພີ່ນ້ອງ ຄິດເຫັນອັນປະຕູອັນນັ້ນຂຶ້ນທັນທີເລີຍ ວ່າຈັ່ງກໍໄດ້. ອັນນັ້ນກໍຈັກຊິເຮັດຈັ່ງໃດ ລາວກໍສັ່ນຢູ່ຫັ້ນແຫຼະ ອັນນັ້ນກໍໄດ້ເນາະ. ອັນນັ້ນຍັງວ່າເພິ່ນມີອາຍຸກວ່ານີ້ພີ່ນ້ອງ. ນີ້ອ້າຍເພິ່ນ 50 ປີເນາະ ອ້າຍເນາະ. ໂດຍ. ອໍ ໂທ້ ລົມ. ເພື່ອຮັບແລ້ວກໍບໍ່ຢ້ານ. ດີໃຈເດີ ບ່າວຈັນເດີ ທີ່ມາຢ້ຽມມາຢາມເດີ. ໂອ້ຍ ໂດຍ ພີ່ນ້ອງເອີຍເນາະ ທາງພວກເຮົາກະນີ້ແຫຼະພີ່ນ້ອງເນາະ ກຳລັງຫາທາງຊ່ວຍພວກອ້າຍຢູ່ ສາທຸ ເນາະ. ໄດ້ຍິນວ່າທາງບ່າວຊຽງ ແລ້ວກໍບ່າວຕຽງເພິ່ນກັບບ່າວລີເນາະ ກຳລັງຊິ ທ້ອນໂຮມກັນຢູ່ ຕອນນີ້ກໍຍັງ ໂດຍ ເບິ່ງທີ່ເບິ່ງທາງໃຫ້ ເພາະວ່າ ໂດຍ ຢ່າງໜ້ອຍມີທີ່ເປັນຂອງຕົວເອງກໍຍັງດີເນາະອ້າຍເນາະ. ໂດຍ. ເພາະບໍ່ໄດ້ ອັນນີ້ເວົ້າພື້ນຮ້າຍເດ້ນີ້ພີ່ນ້ອງເອີຍເນາະ ຖ້າມື້ໃດມື້ໜຶ່ງເພິ່ນໃຫ້ເຈົ້າໄປນີ້ກໍຕ້ອງໄດ້ໄປແດ່ເນາະ. ຕ້ອງໄດ້ໄປ ກໍໄປຂໍຢູ່ໝ່ອງໃໝ່ອີກ. ແຕ່ນີ້ກໍເອື້ອຍເພິ່ນ ກ່ອນເພິ່ນຢູ່ເທິງພຸ້ນ ເພິ່ນຢູ່ພຸ້ນ. ບັດນີ້ເພິ່ນໃຫ້ຍ້າຍ ກໍມາຂໍຢູ່ໝ່ອງນີ້ຕໍ່. ອໍ ແບບວ່າຕູດໄປໝ່ອງນັ້ນໝ່ອງນີ້ໄປເລື້ອຍໆເນາະ. ໂດຍ. ເອື້ອຍເລີຍນະ. ເອື້ອຍແລ້ວຕູດໄປຕູດມາຢູ່ເອື້ອຍ. ໂດຍ ພີ່ນ້ອງເອີຍ ຈັກຊິຊ່ອຍຫຍັງໄດ້ແດ່ ເຮົາກໍມີແຕ່ເປັນກະບອກສຽງນ້ອຍໆອີກຊ່ອງທາງໜຶ່ງເດີ ເດີເນາະ ໂດຍ ເປັນອີກໜຶ່ງກຳລັງໃຈໃຫ້ເນາະ. ໂດຍ ເຮັດນີ້ໄດ້ຊະ ເຮົາຄິດຊະວ່າເຮົາເປັນກຳຂອງເຮົາເນາະອ້າຍເນາະ. ໂດຍ. ທີ່ເຮົາສັ່ນເຮົາຫຍັງຢູ່ແບບນີ້ ກໍແຕ່ກ່ອນ ແບບເຮົາອາດຊິເຄີຍເຮັດອີ່ຫຍັງມາກະບໍ່ຮູ້ອັນນັ້ນພີ່ນ້ອງເນາະ. ໂດຍ ມັນເປັນກຳເກົ່າຂອງເຮົາ. ໂດຍ. ໄປນັ້ນຊະອ້າຍເດີ. ໂດຍ. ເນາະ ກະຂໍໃຫ້ຕໍ່ໄປນີ້ກະຂໍໃຫ້ມີແຕ່ສິ່ງດີໆເຂົ້າມາແລ້ວກັນພີ່ນ້ອງເອີຍເນາະ. ໂດຍ ໂດຍ. ລຸ້ນນຳກັນພີ່ນ້ອງເອີຍ ວ່າອ້າຍເພິ່ນຊິໄດ້ທີ່ໄດ້ທາງເປັນຂອງຕົວເອງບໍ່ເນາະ ພີ່ນ້ອງເນາະ. ດຽວພວກເຮົາກະຊິນຳສະເໜີຖ່າຍທຳຊ່ອຍເຫຼືອທາງພວກອ້າຍເພິ່ນໄປແບບເບື້ອງຕົ້ນແລ້ວກັນເນາະ. ໄດ້ສ່ຳໃດກໍເອົາເນາະອ້າຍເນາະ. ໂດຍ. ເປັນອີກໜຶ່ງກຳລັງໃຈເດີອ້າຍເດີເນາະ. ມື້ນີ້ ໂດຍ ນ້ອງກໍບໍ່ໄດ້ຊື້ຫຍັງມາຝາກເລີຍເນາະ. ອັນ ດຽວຊິເອົາເງິນໃຫ້ພໍໄດ້ຊື້ຫືດຊື້ຢາ. ເພິ່ນແພງຢູ່ບໍ່ຢາເຈົ້າ? ອັນ ເພິ່ນຊື້ມາໃຫ້ສອງຂວດ. ມັນເປັນທີ່ໃດກໍຢາ? 2,000 ກວ່າ. ມັນເປັນ ບໍ່ຈັນຈັກເບິ່ງບໍ່? ອັນ ຄືວ່າໄດ້ເນາະ ມັນເປັນ ເບິ່ງກໍບໍ່ຈັກດອກພີ່ນ້ອງເອີຍ. ເອົາ ຈັ່ງຊັ້ນມື້ນີ້ທາງບໍ່ຈັນຊິຊ່ອຍຊື້ກັບເຂົ້າກັບນ້ຳໃຫ້ກໍແລ້ວກັນເນາະ ອີກ 100,000 ເດີອ້າຍເດີ. ໂດຍ ເນາະ ເປັນກຳລັງໃຈເດີນ້ອງ ກໍບໍ່ໄດ້ຊື້ຫຍັງຕິດໄມ້ຕິດມືເຂົ້າມາມື້ນີ້ພີ່ນ້ອງເອີຍເນາະ. ຂອບບຸນຂອບຄຸນຫຼາຍເດີບໍ່ຈັນເດີ. ໂດຍເນາະ. ຂໍໃຫ້ຈະເລີນຮຸ່ງເຮືອງເດີບໍ່ຈັນເດີ ໃນໜ້າທີ່ການງານ ເຮັດທຸລະກິດອີ່ຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ຄ້າຂາຍງານມືກໍຂໍໃຫ້ໄດ້ກຳໄລ ຂຶ້ນເໜືອລົງໃຕ້ກໍຂໍໃຫ້ປອດໄພເດີບໍ່ຈັນເດີ. ໂດຍ ໂດຍເນາະ ສາທຸ ສາທຸ ສາທຸເນາະ. ໂດຍ ທາງອ້າຍກໍສູ້ໆໄດ້ເດີເນາະ. ໂດຍ. ນີ້ແຫຼະ ຢູ່ຫຼັບອົດນອນມື້ນີ້ກ່ອນພີ່ນ້ອງເອີຍເນາະ. ມັນເຮັດນີ້ໄດ້ຊະເນາະ ເຮືອນຊານກໍປາເນາະ ຫຼັງກະສີເພິ່ງວາບໆຢູ່ພີ່ນ້ອງເອີຍ ຈັກຊິປິວໄປມື້ໃດພຸ້ນເນາະ. ພາກັນນອນຢູ່ມຸມນັ້ນ ເອື້ອຍນອນຢູ່ມຸມນີ້ເນາະ. ໂດຍ ເປັນຜູ້ຍາມທາງຂຶ້ນພີ່ນ້ອງເອີຍ ອັນນີ້ ຂໍໂທດຫຼາຍໆເດີເນາະ ບໍ່ຢາກໃຫ້ມີອັນຄວາມໂສກເສົ້າແດ່ ອີກເວົ້າໃຫ້ຫົວແດ່ພີ່ນ້ອງເອີຍ. ເອື້ອຍແລ້ວຢາກຫົວ ເນາະ. ຫົວຂວັນຕົວເອງ ເທື່ອກັບອີ່ຕົນຕົວເອງ. ບໍ່ຈັນ ຂໍຖາມແດ່ເຖາະ ອັນປິງມື້ເຊົ້ານີ້ມັນໝາຍຄວາມວ່າຈັ່ງໃດ? ອັນປິງມື້ເຊົ້ານີ້ ຮະ ປິງຢູ່ບ້ານສາວແຕວ ໝາຍຄວາມວ່າຈັ່ງໃດ? ໂອ້ ປິງແລ້ວພີ່ນ້ອງເອີຍ ແລ້ວຈັກຜູ້ຫຼັກຜູ້ໃຫຍ່ເພິ່ນເຄີຍເວົ້າມາ ເຮົາກໍຈຳມາອີກທີໜຶ່ງ. ຫົວຢູ່ຜູ້ດຽວ ເບິ່ງແລ້ວກໍຫົວຢູ່ຜູ້ດຽວ. ໂອ້ ລາວກໍຕິດຕາມເຮົາຢູ່ຊະພີ່ນ້ອງເອີຍເນາະ. ປິງແລ້ວມັນຕື່ນເດ້ເນາະ ຕື່ນເດ້. ເອົາ ພໍໄດ້ອັນຊ່ອຍຄ່າອິນເຕີເນັດອີກແຮງໜຶ່ງເດີອ້າຍເດີເນາະ. ໂດຍ ມື້ນີ້ນ້ອງໄປທາງອື່ນຕໍ່ກ່ອນ ດຽວຊິມາຢ້ຽມມາຢາມອ້າຍໃໝ່ອີກທີໜຶ່ງເດີເນາະ. ໂດຍ ໂດຍ. ສະບາຍດີອ້າຍ. ສະບາຍດີ. ອ້າຍຫຍັງເກາະ? ອາດ. ອ້າຍອາດ. ໂດຍ. ອາດສະພັງທອງພີ່ນ້ອງເອີຍ ອາດ ອາດ ເມືອງດົງ ສະອາດເນາະ ອ້າຍສະອາດຊັ້ນຊະ. ເອົ້າ ພີ່ນ້ອງເອີຍ ໂດຍ ໂດຍ ເອົາ ຂໍອັນໄມ້ອັນຄືນແດ່ອ້າຍ. ໂດຍ ໂອ້ຍເນາະ ສັ່ນເປັນ ເພິ່ນກໍເປັນຕາເມື່ອຍເດ້ພີ່ນ້ອງເອີຍ ສັ່ນເບິດມື້ເບິດເວັນເນາະ. ໄຄແຕ່ບັດນອນລາວວ່າພີ່ນ້ອງເອີຍເນາະ ນອນນີ້ມັນກໍຊິຢູ່ໃນເສັ້ນປະສາດເຮົານະ ເຮົາຫຼັບເຮົານອນແລ້ວມັນກໍຊິມາຍໄປນຳເນາະ. ໂດຍ. ຢ່າເກັງຫຼາຍເລີຍອ້າຍເດີເນາະ. ມີແຕ່ເຮັດ ປ່ອຍໂຕຕາມສະບາຍ ປ່ອຍ ພະຍາຍາມຝຶກຕົວເອງນຳຫັ້ນແຫຼະເນາະ ບໍ່ຢາກໃຫ້ມັນຕີງແຮງນະ. ມັນເຮັດໄດ້ເນາະ ມັນບໍ່ໄດ້ ລາວກໍບໍ່ໄດ້ຕັ້ງເດ້ພີ່ນ້ອງ ມັນຕີງເອງນະ ບໍ່ໄດ້ເກັງບໍ່ໄດ້ຫຍັງເດ້ ແຕ່ວ່າມັນກໍເຍາະຢູ່ເນາະ. ເອົາ ພີ່ນ້ອງ ນີ້ແຫຼະ ຈັກຊິວ່າຈັ່ງໃດ ທາງເຮົາກໍເນາະ ເອົາມາຖາມເບິ່ງທາງຜູ້ເປັນເອື້ອຍເພິ່ນຕໍ່ກ່ອນບາດນີ້ພີ່ນ້ອງ ກໍຄືຜູ້ຈົບຜູ້ງາມເນາະ ອ້າຍເພິ່ນກໍ ເອື້ອຍອັນຈັກປີເດ້ເອື້ອຍເຈົ້າ? ໂອ້ ເອື້ອຍ 50 ປາຍແລ້ວລະ. ອໍ. 57 ແລ້ວ ຜູ້ເພີກໍຊິຊ່ຳແມ່ເຈົ້າພຸ້ນແຫຼະ ຊ່ຳບໍ່ກ້ວຍ. ແມ່ເຮົາອັນ 57. 59. 57. ກໍຊິປະມານລຸ້ນນ້ອງດຽວກັນເນາະ ຊິເອີ້ນແມ່ກໍໄດ້ເນາະ. ໂດຍ ອັນຫຍັງກໍໄດ້ ບໍ່ເປັນຫຍັງ. ອັນເອື້ອຍຊື່ຫຍັງເກາະ? ຊື່ເອື້ອຍນ້ອຍ. ເອື້ອຍນ້ອຍ. ໂດຍ. 57 ປີແລ້ວພີ່ນ້ອງເອີຍ. ອັນນ້ອງ 50 ເນາະ ຕ່າງກັນ 6-7 ປີພີ່ນ້ອງເອີຍ. ມາສູ້ຢູ່ນີ້ກ່ອນເຈົ້າເນາະ. ໂດຍ. ຍ ສູ້ມາຕັ້ງແຕ່ ໂອ້ ຕັ້ງແຕ່ຂອງເກີດຢູ່ໃນຄຸ້ມສອງນີ້ເດ້. ລາງເທື່ອກໍໄປທຳງານກຸງທອກກຸງເທບ ກໍໄປໆມາໆເນາະ. ແນວຊີວິດຜູ້ຍິງວ່າຊີ້ຊະ. ມັນກໍປັກຫຼັກບໍ່ໄດ້ ຫຼັງຈາກຜົວເສຍຊີວິດແລ້ວກໍລ້ຽງລູກກຳພ້າມາ ແຕ່ຕອນຫັ້ນກໍປະມານ 28 ປີເດ້. ສູ້ຜູ້ຍິງເນາະ ແຮງຜູ້ຍິງຫັ້ນແຫຼະເນາະ. ໂດຍ ເອີຍເນາະ. ໂດຍ ຈັກມັນກໍຂາດເສົາຫຼັກເສົາແຫຼ່ງແລ້ວກໍມັນ ບາງຄັ້ງຄາວກໍໄປຂໍຢູ່ນຳແຖວບ້ານຫັ້ນແຫຼະ ກໍມັນ ເຂົາມີເຮືອນວ່າງເປົ່າ ແຕ່ກີ້ເຂົາກໍໃຫ້ຢູ່ ບັດຄູ່ມື້ນີ້ມັນໃຊ້ແຕ່ເງິນເນາະ. ແລ້ວບັດນີ້ກໍເຂົາໃຫ້ຈ້າງເງິນຈ້າງຄຳ ແລ້ວກໍມັນກໍບໍ່ມີແຫຼະ ແລ້ວກໍໄດ້ອອກມາຢູ່ແບບນີ້. ອອກມາໄກດີເດ້ພີ່ນ້ອງເອີຍເນາະ ບັດກາງຄ່ຳກາງຄືນພໍໄດ້ແຕ່ແສງໂຊລາເຊວນີ້ເນາະ. ໂດຍ ໂອ້ ບໍ່ໄດ້ ໃຄຢູ່ມີໝູມີໝາມີໄກ່ມີກາຢູ່ນຳເນາະ. ໂດຍ ກໍອາໄສເຂົາຢູ່ນຳ. ລ້ຽງເຂົາກໍມີຄວາມຜູກພັນ ກໍແພງເຂົາ ຮັກເຂົາ. ເຂົາໄດ້ກິນ ເຮົາກໍໄດ້ກິນ ແລ້ວກໍເລີຍແພງເຂົາ ຮັກເຂົາ ກໍຢູ່ກັບໝູກັບໝາໄປແຫຼະ. ເຊັ່ນໃດມັນ ເພິ່ນວ່າຊິເຮັດໄປ ອັນນີ້ກໍນ້ອງເຮັດໄປ ເອື້ອຍເຮັດບໍ່ເປັນດອກ ອີ່ຫຍັງກໍໄດ້ ເຫັນກໍເຮັດບໍ່ເປັນ. ໂດຍ ເອົາ ຈັ່ງໃດກໍສູ້ໆເດີ ເປັນອີກໜຶ່ງກຳລັງໃຈເດີເອື້ອຍເດີເນາະ. ໂດຍ ສູ້ໆ ສູ້ໆ ມື້ໜ້າມື້ໃນຊິເຂົ້າມາດິນມາແອ່ນນຳໃໝ່ເນາະ. ໂດຍ ເປັນກຳລັງໃຈ ແລະ ເປັນຫ່ວງແຕ່ທາງຜູ້ເປັນນ້ອງນີ້ແຫຼະເນາະ. ໂດຍ ສັ່ນຢູ່ບໍ່ເຊົາພີ່ນ້ອງເອີຍ ສົມມຸດເຈົ້າບໍ່ຢູ່ບໍ່ຫຍັງຊີ້ນະເນາະ ຈັກ ເກີດລາວມັນສັ່ນມັນຫຍັງແຮງ ຈັກຊິເຮັດຈັ່ງໃດ. ເຂດນ້ອງມາຢູ່ນຳນີ້ແຮງທຸກໃຈເລີຍ. ແຕ່ກີ້ນີ້ໄປຄ້າໄປຂາຍຫັ້ນນີ້ ເລັກໆນ້ອຍໆກໍໄປໄດ້. ບັດນີ້ກໍມາທຸກໃຈ ແລ້ວກໍມາເປັນໄຂ້ຕັ້ງແຕ່ນ້ອງມາ ຕັ້ງແຕ່ນ້ອງມາຢູ່ນຳ ແລ້ວກໍທຸກໃຈນຳນ້ອງອີກ. ບັດນີ້ເຫັນນ້ອງໄປຕັກນ້ຳກໍເປັນທຸກອີກ ແນມຢ້ານນ້ອງຕົກສ້າງຕົກທີງ. ໂອ້ຍ ລະວັງເດ້ຕົວນັ້ນ. ແລ້ວບັດນີ້ກໍທຸກໃຈອີກ ຢາກໄປຫາເງິນກໍບໍ່ໄດ້ໄປອີກ. ແລ້ວມັນເກີດມາຮ່ວມດຽວກັນແຫຼະ ບໍ່ເຫັນນ້ອງມາ ບັດນີ້ກໍຈັກສົງສານນ້ອງກໍສົງສານຕົວເອງແຫຼະ ໄປມາແລ້ວກໍຈົນ ຊິວ່າແນວໃດ ອະທິບາຍບໍ່ຖືກເລີຍ. ເຂົ້າໃຈ ເຂົ້າໃຈພີ່ນ້ອງເອີຍ ແລ້ວມັນເປັນຄວາມຮັບຜິດຊອບ ຄວາມພະວົງບາດນີ້ເນາະ. ໂດຍ ແລ້ວແຮງ ຄັນຊິໄປຫາຊື້ຫາຂາຍເລັກໆນ້ອຍໆ ຄືແຕ່ເກົ່ານຳຕະຫຼາດຕະລີ ກໍຈົນບໍ່ໄດ້ໄປນີ້ ແຕ່ນ້ອງມາຫານີ້ກໍ ແລ້ວກໍບໍ່ໄດ້ວ່າເຖິງໃດດອກ ຫາກແຕ່ວ່າມັນກໍສູ້ໄປຫັ້ນແຫຼະ. ໂດຍ ໂດຍ ກໍເຮັດໄດ້ ມັນເປັນພີ່ນ້ອງກັນແລ້ວນີ້ ຖິ້ມບໍ່ໄດ້. ສູ້ກັນຈົນເອື້ອຍເບິດລົມຫາຍໃຈພຸ້ນແຫຼະ ເນາະ. ເອົາ ທີມງານກຳລັງລະດົມເອົາຊຸມເຈົ້າເຂົ້າໄປເປັນທີ່ເປັນທາງຂອງຕົວເອງຢູ່ເນາະ. ໂດຍ ກໍເຫັນແລ້ວບໍ່ ເລື່ອງທີ່ເພິ່ນພາໄປເບິ່ງຢູ່ບໍ່? ໂດຍ ເບິ່ງແລ້ວເນາະ. ໂດຍ ກໍເອື້ອຍນີ້ແຫຼະໄປຫາ ເພິ່ນວ່າໄປຫາລອງເບິ່ງດູ ເອື້ອຍເອີຍ ປ້າເອີຍ ອັນນັ້ນແມ່ເອີຍ ກໍໄປຫາເບິ່ງ ລອງເບິ່ງເນາະ. ໂດຍ ໄປຫາເບິ່ງ ກະວ່າຢູ່ໄດ້ຢູ່ບໍ່ ຄັນເພິ່ນຊື້ໃຫ້ຢູ່ພຸ້ນ? ກະໄດ້ຫັ້ນແຫຼະ ກະຢູ່ໄປຫັ້ນແຫຼະ ກະບໍ່ຕິດອກ ວ່າແຕ່ເພິ່ນ ຂໍໃຫ້ມັນເປັນມູນຂອງເຮົາຊະເນາະ. ໂດຍ ອັນນີ້ ພໍມັນແບບວ່າເປັນຂອງເຮົາ ພໍວ່າມີທີ່ຢັ້ງວ່າຊັ້ນຊະ. ອັນນີ້ກໍຢູ່ໄປແບບລອຍໆ ຈັກເພິ່ນຊິປະຊິໄລ່ມື້ໃດເນາະ ບໍ່ຮູ້. ແມ່ນແຫຼະ ຫັ້ນເດ້ ໄປຢູ່ຕອນຫັ້ນຢູ່ຫັ້ນ 2 ປີ ມາຢູ່ນີ້ປີໜຶ່ງ ລວມເປັນສາມ. ເພາະວ່ານັ້ນກໍທີ່ຜູ້ໜຶ່ງອີກ ກັນແນມໄປຫັ້ນ ຄົນກຸກກິກຫ່າງໆຫັ້ນເດ້ ຢູ່ຫັ້ນ 2 ປີ ແລ້ວມັນມີນາເຮັດພ້ອມນີ້. ອໍ ແລ້ວບັດນີ້ມີອ້າຍໜຶ່ງລາວຢູ່ນີ້ ລາວຢູ່ຜູ້ດຽວລາວ ແລ້ວກໍມາຂໍຢູ່ນີ້ ລາວກໍ ຈະຊິປຸກຫຼາຍແທ້ບໍ່ ກໍປຸກໄດ້ ເຂົາໃຫ້ໜີກໍໜີ ມາພີ້ກໍໄດ້ ລາວວ່າ. ແລ້ວກໍເລີຍມາຂໍຢູ່ນຳລາວໃນນີ້ ແລ້ວກໍເລີຍບອກລາວວ່າ ຄັນວ່າເຈົ້າໃຫ້ຢູ່ກໍຊິຢູ່ ຄັນມື້ໃດເຈົ້າຢາກບອກວ່າເຈົ້າ ມີໝ່ອງໄປກໍ ໂດຍ ບອກກັນເນາະ. ໂດຍ ຄັນວ່າເຈົ້າວ່າຢາກເຮັດໂນ່ນເຮັດນີ້ເນາະ ຢາກປູກສ້າງອີ່ຫຍັງກໍບອກ ກໍຂໍໄປແຫຼະ ຂ້ອຍບໍ່ມີບ່ອນໄປ. ລາວກໍວ່າຢູ່ແລ້ວ ຄັນມື້ໃດບໍ່ຍັງບໍ່ພ້ອມກໍຍັງຊິບອກ ລາວກໍວ່າແນວນີ້ ກໍຢູ່ໄປ. ເນາະ ສູ້ໆເດີເອື້ອຍເດີເນາະ. ເຮັດໄດ້ຊະພີ່ນ້ອງເອີຍເນາະ ດຽວມື້ໜ້າມື້ໃນຊິມາດິນນຳໃໝ່ອີກ. ໂອ້ ລົມອີ່ຫຼີພີ່ນ້ອງເອີຍເນາະ. ລົມແທ້. ເອົາ ໄປທາງອື່ນຕໍ່ກ່ອນບາດນີ້ເອື້ອຍເດີເນາະ. ສະບາຍດີ ໂດຍ ເປັນກຳລັງໃຈໃຫ້. ໂດຍ ເອື້ອຍຫຍັງເກາະ? ເອື້ອຍນ້ອຍ. ເອື້ອຍນ້ອຍ ພີ່ນ້ອງເອີຍເນາະ ເອື້ອຍນ້ອຍຄອຍຮັກ ຄອຍຮັກຄອຍຫວັງ ພີ່ນ້ອງເອີຍເນາະ. ເອົ້າ ເປັນກຳລັງໃຈໃຫ້ທັງສອງອ້າຍນ້ອງເພິ່ນດ້ວຍກັນເດີ ພີ່ນ້ອງເດີເນາະ. ອ້າຍອາດກັບເອື້ອຍນ້ອຍເນາະ ກະຖືວ່າເປັນອີກໜຶ່ງຄອບຄົວ ຊຶ່ງກະທີມງານຂອງພວກເຮົາກະມາພົບມາພໍ້ ພີ່ນ້ອງເອີຍ ແລ້ວກະຊ່ວຍເຫຼືອເບື້ອງຕົ້ນເພິ່ນໄປເນາະ. ເອົາ ເປັນຈັ່ງໃດກະຕິດຕາມເບິ່ງ ພີ່ນ້ອງເອີຍ ພິຈາລະນາເບິ່ງເນາະ ພີ່ນ້ອງເນາະ. ມີຫຍັງຢາກຊົດຢາກຊ່ວຍເພິ່ນກະຕິດຕໍ່ມາຫາພວກເຮົາໄດ້ເນາະ ຊ່ອງທາງ ທາງຄອມເມັນມາກໍໄດ້ ພີ່ນ້ອງເອີຍ ເປັນກຳລັງໃຈໃຫ້ເນາະ ພີ່ນ້ອງເນາະ ເພື່ອໃຫ້ພວກເຮົາມີແຮງບັນດານໃຈເນາະ ໄປຫາຄອບຄົວຜູ້ທຸກຍາກອີກຕໍ່ໄປ ພີ່ນ້ອງເອີຍເນາະ. ມື້ນີ້ລາກ່ອນເນາະ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ ເຈີກັນໃໝ່ ໄປພີ່ນ້ອງ. ໂອ້ຍເນາະ ລົມ ພີ່ນ້ອງເອີຍ.